ສະບາຍດີ ມື້ນີ້ສຸກຜູ້ບ່າວບ້ານນອກເອງ. ພາໄປເລາະຕະຫຼາດ ໝູສາມຊັ້ນ ຄຶດຢາກ ແຕ່ວ່າມື້ນີ້ເຮົາຊິວ່າມີຫຍັງແດ່ເນາະ ເລີຍໄປ. ເຮົາກໍມາຮອດຕະຫຼາດແລ້ວເນາະ ແລ້ວເຮົາຊິເຂົ້າໄປເບິ່ງຕະຫຼາດວ່າມີຫຍັງແດ່ຂາຍ. ອັນນີ້ແມ່ນ 5000 ກີບເນາະ ແລ້ວຕອນນີ້ຊື້ຫອມລາບສາກ່ອນ. ນີ້ເຫຼືອກະເປົາກ້ຽງຕັບເລີຍ ກະເປົາບໍ່ມີຫຍັງເລີຍເນາະ. ຊື້ເຂົ້າປຸ້ນອີກຕື່ມເນາະ ເອົາເງິນ 3000 ກີບເນາະ ບໍ່ຊື້ຫຼາຍ ຫຼາຍກິນບໍ່ໄດ້ເນາະ. ຂອບໃຈຫຼາຍໆ ເຂົ້າປຸ້ນ. ຈະກັບໄປຫ້ອງກ່ອນເນາະ ກັບໄປຫ້ອງເພື່ອຈະໄປເຮັດອາຫານວ່າຊິເຮັດແນວໃດແດ່ເນາະ ລອງໄປຕິດຕາມເບິ່ງນຳກັນ. ເອົາຊີ້ນໝູມາ ນຳມາລ້າງໃຫ້ສະອາດກ່ອນເນາະ ເອົາຊີ້ນໝູທີ່ຊື້ມາແລ້ວກໍລ້າງໃຫ້ສະອາດ ເອົາມາຊອຍແລ້ວຈ້ຳແຈ່ວສົ້ມເນາະ ເປັນເມນູໃໝ່ມື້ນີ້ນະ. ມື້ນີ້ໄປຊື້ຊີ້ນໝູຢູ່ໃນຕະຫຼາດເຂດເຮົານີ້ແຫຼະເນາະ ກິໂລລະ 35000 ເນາະ. ເຮົາກໍຈະມາຫັ່ນເຄິ່ງໜຶ່ງ ແລ້ວກໍເອົາໄປຕົ້ມ ຕົ້ມໃຫ້ມັນເປື່ອຍໆເນາະ ມັນຈຶ່ງກິນແຊບ. ຫຼັງຈາກເຮົາຕົ້ມແລ້ວ ມັນສຸກແລ້ວ ເຮົາຈຶ່ງມາຊອຍມັນບາດນີ້ນະ ເຮົາຈະມາຊອຍເຮັດແຈ່ວສົ້ມ ແລ້ວກໍກັບເນາະ ຈັກໜ່ອຍນ້ຳມັນເດືອດ ໃຫ້ນ້ຳໜ້ອຍໜຶ່ງ ເພື່ອເຮົາຈະມາລວກໝູເນາະ ລວກໝູ ໃສ່ຈັກບ່ວງເຄິ່ງ ແລ້ວກໍເອົາໝູລົງໄປເນາະ ໄປປະມານຈັກ 10 ຫາ 20 ນາທີເນາະ ເຮົາກໍຈຶ່ງມາຄ່ອຍເບິ່ງຕື່ມ. ເຮົາກໍກຽມພ້ອມຈະມາເອົາມາພັນເນາະ. ອັນນີ້ຈະມີຜັກສະຫຼັດແດ່ ຜັກສະຫຼັດ ຫອມປ້ອມ. ໂອ້ ແຕ່ວ່າລືມອັນໜຶ່ງພີ່ນ້ອງເອີຍ ຜັກຫອມບົວ ລືມຜັກຫອມບົວ ບໍ່ເປັນຫຍັງເນາະ ເອົານີ້ກໍໄດ້ຄືກັນ ເອົາໄວ້ນີ້ກ່ອນ.